າຍດີ ມື້ນີ້ສາວພັນມາຂຸດກະປູ ຂຸດກະປູໃນນາ ຂຸດກັບຜູ້ບ່າວ. ຂຸດ ໂອ້ຍ ກະປູກະເລິກເດ້ ແລ້ວມາຂຸດກະປູນຳກັນ ມັນເລິກເດ້. ມັນແມ່ນກະປູບໍ່ລະ? ກະປູແຫຼະ ມັນຍັງບໍ່ຂຶ້ນ ມັນເກາະບໍ່ໄດ້ອ້າຍ. ຄັນມືລະໄດ້ ຄັນມືລະຈົກລະໃຫ້ມັນຄົບຫັ້ນໄດ້. ຜູ້ ໃຫ້ມັນຄົບມືບໍ່? ໃຫ້ມັນຄົບມືເລີຍ ມັນບໍ່ໄດ້ອ້າຍ. ເອີ ນີ້ ມັນບໍ່ໄດ້ນະ ຊິຂຽດຢູ່ນະ. ມັນຄາຫາກກະບົກນີ້ ມັນຍັງບໍ່ຂຶ້ນ. ຄັນໃຫ້ຈົກນີ້ຈົກຢູ່ ໃຫ້ມັນຄົບມືຂຶ້ນມາ ຢ້ານມືຄາຫູ. ອ້າຍຊິຈົກ ລະວັງມືອ້າຍຄາເດ້. ໄດ້ໄວ້ ໄດ້. ມັນຄົບມື ບອກແລ້ວ ຢ່າຈົກ ຢ່າຈົກ. ເບິ່ງເດີ ເບິ່ງເດີ ບໍ່ ບໍ່ ມັນຊິຂຶ້ນແລ້ວ ນີ້ ໂຕມັນໃຫຍ່ໆ ເຫັນບໍ່? ນີ້ໂຕໃຫຍ່. ຂີ້ດິນຖືກຄຸກກໍບໍ່ໄດ້ເບິ່ງ. ເອົາໂຕຖືກຂີ້ດິນນຳ. ໃຫຍ່ດະ ໄປ. ລອຍຂະມົນໄດ້ດິນແຂງ. ເອົານ້ຳມາກິນ. ເອີ. ປານນັ້ນລຳລະຄອນວ່າຊິຂຸດ ມັນບໍ່ໄດ້. ໂອ້ຍ ມັນແຂງແທ້ໆ ຂ້ອຍຂຸດສອງຮູແລ້ວບໍ່ໄດ້ອີກ. ເກັບຫັ້ນບໍ່? ເອື້ອຍນີ້ ຄັນກະປູຮູໃດເອື້ອຍຢາກໄດ້ນີ້ ເອື້ອຍບໍ່ຍອມເດ້. ຂຸດຫົວເຈົ້າເລິກສ່ຳໃດກະຂຸດ ລາງເທື່ອຈົນນອນຈົກກະຂຸດ ເພື່ອຢາກໄດ້ມັນມາເດ້. ບໍ່ໄດ້ຍອມມັນໄດ໋. ສາວພອນຂຸດເກັ່ງຢູ່ແລ້ວ. ໄປປີ້ງປົ່ນ. ເຖິງແລ້ວເດ້ນີ້. ໄປປີ້ງອາຫານມັນບໍ່ຢາກແຊບ ຕ້ອງປົ່ນຕອນກ່ຽວ. ຈົກເລີຍ ເອົາຕົ້ນຈົກເລີຍ ຖ້າຕາຍຕົ້ນຈົກ. ໄປນາເຮົາ ນາເຮົາ ມາ. ໃຫຍ່ອີ່ຫຼີເດ້. ປາໃຫຍ່ແທ້ ຈັກຊິໄດ້ມັນຫຼືບໍ່ ຈັກຊິໄດ້ມັນງ່າຍຫຼືບໍ່. ສອງຮູກໍເມື່ອຍແລ້ວເນາະ. ມາຈົກໃຫ້ເພິ່ນຫ້າມຈົກ ໃຜຜູ້ເຄີຍມັກຈົກຫັ້ນແຫຼະ. ປາໃຫຍ່ແທ້ໃດ໋. ເຮົາວ່າເດ້ ໂຕໃຫຍ່ໜຶ່ງ. ຈີເນາະ ງາມຢ່າງດີເລີຍ. ແຕ່ ມາເບິ່ງລະ ມັນຄົບມືບໍ່ໄດ້ເຈັບເດ້ນີ້. ໃຫ້ມັນຄົບມືໂລດ ຜູ້ໃດໃຫ້ມັນຄົບມື ບໍ່ໄດ້ເຈັບເລີຍ. ຕາຍ ພໍມະກອກ. ຕອບເປັນຄຳຖາມ ຢາກມາກິນເຂົ້າ. ຊຸດລະເດ້ນ້ອງ ຊຸດລະ. ລາວຂຸດກະປູຍັງເຂົ້າບໍ່ເຖິງເຂົ້າຮູເດ້ຫັ້ນ. ນີ້ ອັນນີ້ກະແມ່ນເດ້ ເຈ້ພອນ. ເອີ ຂຸດໂລດ ຍັງຂຸດຢູ່ຕອນນີ້ກະ. ຂຸດຫຼາຍຂ້ອຍລະເມື່ອຍເດ້. ເອີ ລາວກະເມື່ອຍຕິ. ເຮົາກະຍັງຂຸດຢູ່. ໃຫຍ່ໆ ໂຕນີ້ກະ. ເລິກແທ້ເນາະ ກະປູກະ. ຮູມັນໃຫຍ່ໆ ແລ້ວກະປູຫຸ່ມ. ໃຫຍ່ຄັກເດ້. ແຕ່ມັນເທິງ ຫາກະເທິງ ແຕ່ມັນບໍ່ເປັນເອົາຕາມ. ຍັງ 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 ຍັງ. ໃຫ້ມັນຄົບມືເດີ ຈົກລະໃຫ້ມັນຄົບມື ມັນຈັ່ງຂຶ້ນມາ. ໄຮ່ນານີ້ຊຸດມັນຕື້ນແຫຼະ ຊັ້ນບໍ່ມີໃຜເຖິງ. ເຮີ້ຍ ຄືໂຊກດີ ເອີ ນີ້ໆໆ ໂຕນີ້ອີກ ໂຕນີ້ ເອົານີ້ ຈັບໄດ້ເຈ້ນີ້ ນີ້ ນີ້. ເອີ. ມີໃຜມາຫາເພິ່ນ? ຮະ? ເດັກນ້ອຍ ເດັກນ້ອຍເຂົາມາ ມາຫາເຈົ້ານະ ຈັກນຳເຂົາ. ອຸ້ຍ ສະພອນ ຮະ? ໄປຂຽດນຳ ນີ້ເດ້ຜູ້ບ່າວຫະ ເອົາມາໃຫ້ແມ່. ອໍ ນີ້ ເອີ ເອົາມາໃຫ້ແມ່. ເອີ ຜູ້ບ່າວເຂົາຊ່າງສະຫຼາດເນາະ ໄດ້ຂຽດນຳພ້ອມ. ນີ້ເດ້ກະປູ ໃຫ້ຜູ້ບ່າວລະຈົກຮູກະປູບັດນີ້. ເອົ້າ ຜູ້ບ່າວຈົກເກັ່ງເດ້. ຕາລຳລະຄອນຈົກແມເຈົ້າ. ເປັນຈັ່ງໃດ? ເປັນຈັ່ງໃດເອື້ອຍ? ເຈົ້າຫັ້ນແຫຼະຈົກ. ເປັນຈັ່ງໃດ ເຖິງບໍ່? ເບິ່ງ. ນມີຢ່າງອື່ນບໍ່? ບໍ່ ບໍ່ມີອ້າຍ ບໍ່ມີ ຮັບປະກັນໄດ້ເລີຍ ບໍ່ມີຫຍັງດອກ. ອ້າຍມັນເກັ່ງຈົກ ເຫັນບໍ່? ເຫັນບໍ່? ເຈົ້າມັນຢູ່ທາງພຸ້ນນະ ເຫັນບໍ່ອ້າຍ? ຍັງບໍ່ມີ. ເອົ້າ ພີ້ຢູ່ຂ້າງເບື້ອງນີ້ ເບື້ອງໃດ? ເບື້ອງຫຼັງ ເບື້ອງຫຼັງອ້າຍ ເບື້ອງຝັ່ງ ເອີ ເຫັນບໍ່? ເຫັນແລ້ວອ້າຍ ເຈັບ ອ້າຍຂ້ອຍ ອ້າຍຂ້ອຍຈັບບໍ່ໄດ້ບາດນີ້. ເຫັນແລ້ວ ເຫັນແລ້ວ. ໂອ້ຍ ຜູ້ບ່າວຈົກກະປູບໍ່ໄດ້ ຊິໄດ້ກິນບໍ່ມື້ນີ້? ແມ່ນ ເຫັນຢູ່ ເຫັນຫຼັງມັນຢູ່ອ້າຍ ເບິ່ງນ້ອງຊິເອົາມັນ ນີ້ ນີ້ ນີ້ກະປູອ້າຍ. ເອີ ເບິ່ງ ແມ່ນເປືອກຫອຍບໍ່ກີ້ນະ? ບໍ່ ເປືອກຫອຍເມື່ອກີ້ນີ້ ອ້າຍຈົກ ຄືເປືອກຫອຍເລີຍ. ເອີ ເປັນກະປູ ເປັນຫຼັງມັນ ມັນຍັງມຸດຢູ່ດິນຢູ່. ສູນແຕ່ຫຼັງມັນ ມັນຕ້ອງອັນນ່າ ສົວດິນອອກກ່ອນ. ໂອ້ຍ ຄັນມັນຊັບກະ ໂອ້ຍ ຂີ້ຫຼ້າຍເລີຍເນາະ ແຕ່ເຮົາກະຍັງຂີ້ຫຼ້າຍເລີຍເນາະ ເວົ້າເລີຍນະ ມີຈົກເອົາໂລດ. ເອີ ເດີ ຫາກຢ່າໃຫ້ມັນຖືກງໍມັນເດີ ເອື້ອຍອີຕົນເຈົ້າ. ໂອ້ ໂອ້ ຈັກວ່າຊິຄົບຂ້ອຍ ອ້າຍ ເບິ່ງເດີ. ໂອ້ຍ ໂອ້ຍ ເຈົ້າມັນອອກຍາກເລີຍ ອ້າຍ ເບິ່ງ ເບິ່ງ. ໂອ້ຍ ໂອ້ຍ ໂອ້ ມັນອ້າງາມຢູ່. ເອີ ອ້າແລ້ວ ເດມືລົງໄປມັນກະ ອ້າ ອ້າ ອ້າແຫຼະ. ເຮັດໄດ້ບັດ ເດມືລົງໄປມັນກະເຮັດຈຸບໂລດແລ້ວນີ້. ຈັບຕົວໜ້າກະຍັງເຫຼືອຕົວໜຶ່ງ. ເບິ່ງ ເບິ່ງ ຊິຈົບ ບໍ່ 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 ຢ່າຊິເອົາ ເດ ໃຊ່ ນີ້ ມັນບໍ່ອອກແລ້ວ. ອອກ ມັນອອກ ເບິ່ງ ຈັບຕົວນັ້ນກະຍັງເຫຼືອອີກຕົວໜຶ່ງ. ບໍ່ເຖິງມັນ ເຖິງບໍ່? ມີມືກັນເດີ ມັນມີສອງໂຕ ມີສອງໂຕບໍ່? ມັນມີສອງໂຕໄປ ແມ່ນບໍ່? ໂຕດຽວ ນີ້ດອງດອງ ໄປພອນຈັບແດ່ ໂຕໃຫຍ່ບໍ່? ອັນນີ້ຜູ້ບ່າວຈົກກະປູມາໃຫ້ ໃຫຍ່ ໂຕໃຫຍ່ ວ່າໂຕກະປູມາໃຫ້ ສະພາບບໍ່ໄດ້ກິນ. ໂຕເລັກມາພີ່ ກອງເຊຍ. ບໍ່ເຂົ້າໄປ ມາດີກ່ອນ. ຜູ້ໃດເປັນ FC ໄອ້ພອນນະ? ເດ້ ແມ່ນມາເລີຍນີ້ນະ ລະນັ້ນມາຂຸດກະປູແທນລາວ. ມັນຊິດີບໍ່? ມັນຊິດີບໍ່? ອ້າວ ຫາກລາວມາຂຸດກະປູໃຫ້ລາວ ສະແດງວ່າແມ່ນ ໃສ່ລະຂຸດບໍ່? ມັນຕ້ອງລອງ ໄປໃຫ້ວ່າລາວໄປລອງກ່ອນ ຄິດຮອດແຮງໆເນາະ ໄປແມ່ ຂຸດກະປູນະ. ເບິ່ງລາວຄຸງໄວ້ເນາະ ອ້າຍ ກະປູນາ ກະປູນາ. ເອີຍ ຜູ້ຖ່າຍຮູບນະ ເຈົ້າກ້ອງໜາວ ເອົາວ່າເລີຍ ວ່າເລີຍ. ເອີ ເຈົ້າໄປຢືນທີ່ເຈົ້າ ເຈົ້າກ້ອງໜ້າ ເອົາ ຂ້ອຍມີ ເອົາ ເອົາ ບໍ່ເຫັນ ເຫັນຢູ່ບ້ານສາວພອນ ຢ່າບັງ ອ້າຍຖ່າຍໃຫ້ກໍໄດ້ຕິບໍ່? ໄດ້ ໃຫ້ອ້າຍຖ່າຍໃຫ້ກໍໄດ້. ເອົາ ໜຶ່ງ ສອງ ໜຶ່ງ ສອງ ເອົາມາ ໜຶ່ງ ສອງ ໂອເຄ. ທາງນີ້ສາວພອນ ເອົາມາລອງດູກ່ອນເຈົ້າ ໄປປ້າກະປູ ໄປປ້າກະປູ. ເດ້ນີ້ ຜູ້ໃຫຍ່ແທ້ ບໍ່ເຫັນເນາະ. ຂຸດລະສາວພອນ ເອົາຕອນສາວພອນຂຸດ ໃຫ້ລາວຂຸດລະແມ່ສຽມອະ. ບໍ່ ໃຫ້ລາວເບິ່ງ ແລ້ວຂ້ອຍຊິເປັນຄົນຂຸດ. ຜູ້ບ່າວມັນຊອບຂຸດກະປູ ຫາຍາກບໍ່? ໃນກະປູນະ ຫາອູ້ຢູ່ນີ້. ເຫັນນະ ຮູກະປູ. ໂອ້ຍເນາະ. ບໍ່ ຊິເອົາໄປເຮັດແບບໃດກິນອັນນີ້ສາວພອນ? ເອົາມາປີ້ງກິນ. ໂອ້ ຜັກຊີບໍ່ແພ້ ຄັນນາ ຄັນນາເອື້ອຍເອງ ນາເອື້ອຍພອນບໍ່? ແມ່ນ ຄັນນາເອື້ອຍເອງ. ເຮົາເຮັດຈັ່ງໃດຈັ່ງຮູ້ວ່າເອື້ອຍຢູ່ໃນນີ້? ໂອ້ ຖາມ ແມ່ເຈົ້າບໍ່? ໄປໂລດ ມັນຢູ່ນາ. ໃຈເຢັນ. ຈົກນີ້ຂຸດໃນທົ່ງ ຫຼືບໍ່ຂຸດກໍບໍ່ໄດ້ເມືອເດີນະຄົນງານ. ແລະນີ້ຄື ໂອ້ຍ ເຫັນຢູ່ດອກ. ອ້າວ ໄປຂຸດຢູ່ພຸ້ນ. ໄດ້ບໍ່? ຈະບໍ່ໄດ້ເມືອແລ້ວ. FC ເຢັບໆ. ເອີ FC ເຢັບໆ ອັນນີ້ FC ກັນຖືກຢູ່. ເຖິງແລ້ວໄດ໋. ໄດ້ແລ້ວບໍ່? ຍັງບໍ່ຂຶ້ນ ມັນຍັງບໍ່ຂຶ້ນໄປເທິງ. ໄປດູ ໄປໃສ່ເຂົ້າເກັບ. ຍັງບໍ່ຄຸ້ມ. ນີ້ຊະນະເລີຍເດ້ ຂຸດແຂ່ງກັນ. ເອົາອີກນະ ຮູ້ນະ. ເອົາເກັ່ງນີ້ ຂຸດຈົນສຽມຫຼອນ. ປ້າ ແນວນີ້ມັນຄືບໍ່ຂຶ້ນ. ດຽວມັນຍາກ ເຈົ້າກໍບໍ່ຂຸດ. ບໍ່ ມັນບໍ່ຂຶ້ນນີ້ນະ. ນີ້ໃສ? ນີ້ແຫຼະ. ໃສ່ໆກັນນີ້ແຫຼະ. ເບິ່ງຊິລອງ. ຊິເຮັດຫຍັງເນາະ? ງ່າຍໆ ຈົກເລີຍ. ບ່າວກໍຈົກເລີຍ. ອັນນີ້ ເອີ ອ້າຍຄຸມຈົກ ຈົກ ຈົກເດ້ ເຫັນອ້າຍຈົກ. ບໍ່ເປັນຫຍັງດອກ ບໍ່ຄົບດອກ ມືຫາໃຫ້ມັນຄົບ ມັນກໍຂຶ້ນມາແລ້ວ. ແນວນັ້ນບໍ່? ແມ່ນອ້າຍ ເຫັນລາວຈົກຢູ່ນະ ກໍເລີຍໃຫ້ລາວຈົກ. ນີ້ ເອີ ໂຕໃຫຍ່ນີ້ເນາະ ຊິຍັງໂຊກ່ອນກະບໍ່ ສະພອນຄົບເບິ່ງດົນໆ ວ່າເຈົ້າ ເດ້ ອັນນີ້ກໍໄດ້ເດ້ ໄດ້ພ້ອມກັນ. ເປົ່າຍິງຊຸບນະແມ່ ວ່າໃຜຊິຊະນະ ໃຜຊິໄດ້ບໍ່? ບອກ FC ຈະພວກນັກຂຸດ ເຂົາກໍຂຸດນຳຈັບເຈືອ ຄັນຂຸດບໍ່ເຖິງບໍ່ໃຫ້ເມືອມື້ນີ້ ບອກເຂົາ ບັກນັ້ນກໍຂຸດຈັບເຈືອ. ໄດ້ກັນໂຕໃຫຍ່ເນາະ ໃຫຍ່ແທ້ໂຕນີ້ນະ. ຫາກບັນຫາແຕ່ຊິຄາມື ມືຄາຫູ. ເຖິງບໍ່ໄດ້ລອງຈົກເບິ່ງເນາະ ເອົາຕອນຈົກກະປູນີ້. ໂອ້ຍ ເຖິງແລ້ວ ມັນເປັນເອົາ ຕ້ອງສອດລົງ. ຂ້າງລາວ. ນີ້ ໂຕໃຫຍ່ ຍັງມີກົບນຳພ້ອມເນາະ. ໂຕໃຫຍ່ເດ້ ນຳກົບມື ສອງຮູ ສາມຮູ. ໂອ້ຍ ແມບຂີ້ດິນຫຼາຍ. ເຖິງແລ້ວເດ້. ໃຫຍ່. ປ້າ ຂຸດກະປູຫຼາຍໆ ມີກະປູ. ລາວຢ້ານດຳ ລາວຢ້ານດຳ ລາວເອົາມາໃກ້ ລາວຢ້ານໄດ້ຈົກກະປູກໍ ເຮີ້ຍ ໃຫຍ່ ໂອ້ ຂຸດກະປູ ມີແຕ່ຮູໃຫຍ່ໆເລີຍ ໂຕກໍໃຫຍ່ພ້ອມ. ຄັນໄປຊື້ນີ້ຄືຊິໝົດເງິນຫຼາຍເຕີບ. ປາດໂທ້ ກະປູນີ້ແຫຼະນີ້ຫາ ໄດ້ກິນແລ້ວເດ້ນີ້ຫາ. ຫຼືວ່າຊິເອົາຮູນີ້ໄປ ນີ້ກໍໄດ້ເນາະ. ຂຸດໃຫ້ເຖິງເດີ ຮູນີ້ເດີ ມັນເລິກຊ້ຳ. ໄດ້ຢູ່ ມັນເລິກ ເລິກເດ້ແຖວນີ້. ຄັນຂຸດບໍ່ເຖິງບໍ່ໃຫ້ເມືອ ມັນຊິຈັບໄວ້. ມີເຂົ້າລ້ຽງຂ້ອຍບໍ່? ຈັບໄວ້ແລ້ວ. ມີລະເຂົ້າລ້ຽງ. ເຂົ້າສານຫຼືເຂົ້າສຸກ? ເຂົ້າສຸກ. ນີ້ ພໍ່ແບກໄມ້ເມືອບ້ານນະ. ບໍ່ແມ່ນແລ້ວພໍ່ນີ້. ນີ້ມັນ ຂີ້ດິນມັນຖົມໄມ້. ເອົ້າ ໃສ່ ໂອ້ຍ ສັບມັນແດ່ລະ. ໄອ້ພອນ ຮະ ໄອ້ພອນ ໃຫ້ເຈ້ເພິ່ນໃຫ້ສອງໂຕພໍເດີ. ແລ້ວແຕ່ເດີ ລາວຂຸດເມື່ອຍເດ້ ສົງສານລາວແດ່. ໂອ້ຍ ຕົວນ້ອຍໆນີ້. ເອົາຕິ່ງ ໄປ ໄປໃຫ້ ງູບັກໃຫຍ່ກວ່າໂຕນ້ອຍໆໜຶ່ງ. ເຈົ້ານີ້ເຫັນຜູ້ຊາຍຫຼໍ່ນີ້ຕິ ຕົ້ນເນາະ ບັດນ້ອງຕົ້ນ. ຜູ້ຊາຍບໍ່ຫຼໍ່ກໍອີ່ຕົ້ນຄືກັນຫັ້ນແຫຼະ. ນີ້ແຫຼະ ນີ້ກະຍັງກັນເລີຍ. ເຈົ້າກິນບໍ່ກະປູນີ້ກ່ອນ? ບໍ່ ບໍ່ໄດ້ກິນ. ອ້າວ ຄືບໍ່ກິນ? ບໍ່ແຊບຕົວະ? ແຊບຢູ່. ບໍ່ມັກ. ໂອ້ຍ ຮູ້ຂີ້ຕົວະ. ເຄີຍຕົວະບໍ່? ມັນລ້ຽວ. ແມ່ພອນ ມື້ໜ້າກຽດເຈົ້າມາແຕ່ໃສ? ຮະ? ກຽດເຈົ້າ ອີ່ແມ່ເອົາມາແຕ່ໂຄກ ອີ່ແມ່ຂຸດມາແຕ່ໂຄກ. ໄປຂຸດຂຽດຊະບໍ່? ແມ່ ອີ່ແມ່ໄປຂຸດຂຽດ ຂຸດກໍໄດ້ຫຼາຍໄດ໋ຂຽດ. ຂຽດເຈົ້າກໍກິນບໍ່? ບໍ່ກິນຂຽດອີກ? ບໍ່ ເຮົາບໍ່ຄ່ອຍກິນດອກ ບາງທີກໍປີ້ງເລັກນ້ອຍ ເຮົາກິນຢູ່ເລັກນ້ອຍ. ບໍ່ກິນ ເອົ້າ ບໍ່ກິນຂຽດ ບໍ່ກິນກະປູ ບໍ່ກິນກົບ. ກົບຫາເຮົາບໍ່ກິນແຕ່ໃດມາ. ມັນແຊບດອກ. ແຊບ ແຕ່ເຮົາບໍ່ມັກກິນ. ຂະໜາດເຄີຍແມ່ເຮັດໃຫ້ ໝົດເຮືອນແລ້ວບໍ່ໄດ້ກິນກົບເຮືອນເຮົາ. ພໍ່ຜູ້ດຽວຫຼານກິນ. ອີ່ພໍ່ກໍບໍ່ກິນ? ບໍ່ມີໃຜກິນ. ກະຊອຍມັນຄັກແນ່ ມັນຕີນມັນຂາດໝົດເລີຍ. ເດ້ໆ. ບຸນບ້ານມື້ໃດເກາະ? ບຸນບ້ານມື້ໃດ? ວ່າບຸນຢູ່ບ້ານ ເດືອນໜ້າ ເດືອນໜ້າ. ຕົວເລັກ ເດືອນສອງເພັງ. ເດືອນສອງເພັງ. ເອົາລົດໃຫຍ່ເທົ່າໃດບໍ່ພໍ? ຄົບມືເຮົາເຈັບເລີຍ. ເລືອດຍິບ. ມັກຫາກິນຢູ່ນີ້. ແມ່ນ. ງົວງາມພໍ່ເອີຍ. ເດ້ ບໍ່ໄດ້ຄົບເດ້. ງົວໃຫຍ່ ງົວລະ ບໍ່ ມັນບໍ່ໄດ້ຄົບ ມັນບໍ່ເຈັບເລີຍ. ອ້າຍບໍ່ເກັ່ງແລ້ວ ຢ້ານກະປູຄົບມື. ມັນແນ່ນອນ ພຸ້ນ ມັນຄົບມືເນາະ. ຄືບໍ່ລອງໃຫ້ຕາກ້ອງ? ມັນບໍ່ໄດ້ເປັນຫຍັງນະ. ໂອ້ຍ ໄອ້ດາ ນ້ອຍໆໜຶ່ງຕົວນີ້. ບໍ່ຊ່ຳຫູເນາະ ບໍ່ຊ່ຳຫູໃຫຍ່ຕົວນີ້. ປ້າ ຄືຢາກຈັບມັນເລີຍ. ເບິ່ງແດ່. ຕົວນີ້ມັນໃຫຍ່ເດ້ ແຊບເດ້ອ້າຍ ເມືອປົ່ນກິນ ແລ້ວກໍຈ້ຳຜັກ ຈ້ຳຜັກຕົວນະ ຜັກກະເລົາ. ແມ່ເພິ່ນກໍພອນບໍ່ຄ່ອຍຖືກກັນ ເຜັດໆ ແລ້ວເນາະ. ເບິ່ງນະ ໄດ້ແບບໃໝ່ນີ້ ເອົາຄົນລົງທຳລາຍເລີຍ ແບບໃໝ່. ພວກເງິນເທສຕອນແຕ່ຫົວໂລນໃຫ້ຈ້ອງມາເລີຍ. ເອົາໄວ້ເບັກເມລາວ ຫັນມາໃນຄົນ